ອອກງານ ອອກງານ ມື້ນີ້ພີ່ນ້ອງ ກ່ອນຈະອອກງານ ເຮົາຕ້ອງເຕີມຂອງກ່ອນພີ່ນ້ອງ. ນີ້ ຢາດົມສະໝຸນໄພ ດົມແລ້ວລວຍ ມາເອົາໄປໃຊ້ແດ່ພີ່ນ້ອງເອີຍ. ມີແຮງພີ່ນ້ອງ ລວຍຄວາມສົດຊື່ນ ລວຍຄວາມມີແຮງອີ່ຫຼີ ບວກກັບບັນຍາກາດ ແລ້ວກະວິວທີ່ສວຍງາມລະຫວ່າງທາງ. ມື້ນີ້ຊິພາທຸກຄົນໄປໂມ້ບຸນເດີພີ່ນ້ອງເດີ ຢູ່ທາງຈຳປາສັກພີ່ນ້ອງ ຢູ່ບ້ານບ້ານທົ່ງເນາະພີ່ນ້ອງເນາະ. ແຕ່ວ່າເຮົາໃກ້ຈະຮອດກະພໍດີມາເຫັນ ບໍ່ຮູ້ວ່າແມ່ນໃຜເນາະທຸກຄົນເນາະ ລະມັດລະວັງແດ່ເດີ. ນີ້ກັງຟູມາໃໝ່ບໍ ລະມັດລະວັງແດ່ເດີ ເພິ່ນມັກຢູ່ນີ້ເລື້ອຍໆໄດ໋ນີ້. ແລະຕອນນີ້ເຮົາກະເດີນທາງມາຮອດແລ້ວເນາະພີ່ນ້ອງເນາະ ມາໂມ້ບຸນພີ່ນ້ອງ ຢູ່ທີ່ວັງເກົ່າຂອງສະເດັດເຈົ້າບຸນອຸ້ມພີ່ນ້ອງ. ມື້ນີ້ເພິ່ນເຮັດງານບຸນກອງອັດຖາ ມາອະນຸໂມທະນາບຸນນຳເພິ່ນເດີພີ່ນ້ອງເດີ. ຊິພາພີ່ນ້ອງເຂົ້າມາເບິ່ງບັນຍາກາດຢູ່ໃນງານພີ່ນ້ອງ ຫຼືວ່າຢູ່ໃນວັງເກົ່າເນາະ ກະສວຍງາມພີ່ນ້ອງ. ກຳລັງເຂົ້າມາຄັ້ງແລກ ກະສາທຸ ສາທຸພີ່ນ້ອງເອີຍ. ເກັບພາບບັນຍາກາດໃຫ້ທຸກຄົນໄດ້ມາເບິ່ງນຳກັນເດີພີ່ນ້ອງເດີ. ແລ້ວ ແລ້ວກໍມາຟັງເພິ່ນຕີລະນາດ ສົມກັບວ່າຢູ່ໃນວັງເນາະພີ່ນ້ອງເນາະ ມ່ວນໆ ຢູ່ດີໆກໍໄດ້ມາເປັນພິທີກອນພີ່ນ້ອງ ລູກຟຸກ ຟຸກ ເຂົາເຈົ້າວ່າ ໂອ້ຍ ອີນາງນີ້ຄືຊິມີແວວ ເບິ່ງເອີ້ນມັນມາປະກາດຂ່າວເປັນຫຍັງວ່າຊັ້ນ. ຈັດໄປພີ່ນ້ອງ ສາວລາວໃຕ້ກໍທຳໜ້າທີ່ແບບທີ່ບໍ່ໄດ້ນັດໝາຍເນາະທຸກຄົນເນາະ ມາເປັນແຂກ ເພາະວ່າມາເປັນຜູ້ມີກຽດພີ່ນ້ອງ ວ່າຊັ້ນຊະ. ແລ້ວເພິ່ນກໍມີການລຳສະແດງນາງລຳທີ່ເພິ່ນເຊີນມາຈາກຝັ່ງໄທພີ່ນ້ອງ ຈະແມ່ນສວຍສົດງົດງາມພີ່ນ້ອງເອີຍ. ທາງເຮົາກໍແຍງຟ້ອນໄປນຳ ສະອອນແຍງພີ່ນ້ອງ. ທາງນີ້ກໍມັກຟ້ອນມັກລຳຄືກັນໄດ໋ ຄວາມຝັນກໍຢາກເປັນນາງລຳນາງຟ້ອນວ່າຊັ້ນຊະພີ່ນ້ອງ. ສຸດທ້າຍນີ້ກໍຂໍຂອບມົກຂອບໃຈສຳລັບໃຜທີ່ຮັບຊົມຄລິບນີ້ຕັ້ງແຕ່ຕົ້ນຈົນຈົບ ຂໍຂອບມົກຂອບໃຈຫຼາຍໆເດີ. ແລ້ວຈະມາຕໍ່ EP 2 ເນາະພີ່ນ້ອງເນາະ ວ່າຊັ້ນຊະ.